ເຫຼົ່າຮົບຊ່າງແສງກໍແມ່ນເຫຼົ່າຮົບໜຶ່ງທີ່ໄດ້ຄຽງບ່າຄຽງໄຫຼ່ກັບເຫຼົ່າຮົບອື່ນໃນກອງທັບປະຊາຊົນລາວ, ໂດຍພາຍໃຕ້ການນຳພາໂດຍກົງຮອບດ້ານຂອງພັກຂອງກອງທັບ, ເວົ້າສະເພາະຂອງກົມໃຫຍ່ເສນາທິການກອງທັບ, ມີໜ້າທີ່ການເມືອງຕົ້ນຕໍແມ່ນຮັບປະກັນດ້ານວິຊາສະເພາະເຕັກນິກຊ່າງແສງ ເຂົ້າໃນວຽກງານກຽມພ້ອມສູ້ຮົບ, ສູ້ຮົບປະສານ ແລະ ວຽກງານຮັບປະກັນ, ໄດ້ຊີ້ນຳວຽກງານກວດກູ້ ແລະ ທຳລາຍລະເບີດ, ໂດຍການກໍ່ສ້າງເສັ້ນທາງຍຸດທະສາດ, ເສັ້ນທາງເຂົ້າກຸມກອງ, ໂດຍການກໍ່ສ້າງກິດຈະການປ້ອງກັນຊາດ ແລະ ວຽກງານກໍ່ສ້າງເຄຫາສະຖານອື່ນໆ ຕາມການມອບໝາຍຂອງກະຊວງປ້ອງກັນປະເທດ. ນອກນັ້ນແລ້ວ, ຍັງເສີມຂະຫຍາຍມູນເຊື້ອເພື່ອຮັກສາໝາກຜົນຂອງການປະຕິວັດ, ເພື່ອເຮັດໜ້າທີ່ທີ່ມີກຽດສະຫງ່າທີ່ພັກລັດ ແລະ ປະຊາຊົນມອບໝາຍໃຫ້. ມາຮອດປັດຈຸບັນນີ້, ເຫຼົ່າຮົບຊ່າງແສງກໍໄດ້ມາເຖິງ 71 ປີ, ກໍຄືວັນທີ 23 ຕຸລາ 1954 ຫາ 23 ຕຸລາ 2025. ບໍ່ວ່າຈະຢູ່ໃນໄລຍະແຫ່ງການຕໍ່ສູ້ປົດປ່ອຍຊາດ, ກໍຄືໄລຍະປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ເນື່ອງໃນໂອກາດສະເຫຼີມສະຫຼອງວັນສ້າງຕັ້ງເຫຼົ່າຮົບຊ່າງແສງຄົບຮອບ 71 ປີ, ເຮົາ ພັນໂທ ບຸນທຽນ ວົງຫາຈັກ ຫົວໜ້າການທະຫານກອງພັນຂ້າມຜ່ານ 588 ມີຄວາມພາກພູມໃຈເປັນຢ່າງຍິ່ງທີ່ໄດ້ມາສະເຫຼີມສະຫຼອງວັນສ້າງຕັ້ງເຫຼົ່າຮົບ 71 ປີ. ກ່ອນອື່ນກໍຂໍຂອບອົກຂອບໃຈ ແລະ ກໍຮູ້ບຸນຄຸນມາຍັງການນຳພັກລັດ ທີ່ໄດ້ກໍ່ຕັ້ງ ແລະ ສຶກສາອົບຮົມນາຍ ແລະ ພົນທະຫານທົ່ວເຫຼົ່າຊ່າງແສງ ທີ່ມີຄວາມກ້າວໜ້າ, ມີຄວາມເຂັ້ມແຂງຮອບດ້ານໃນໄລຍະ 71 ປີຜ່ານມາ. ໃນໂອກາດດັ່ງກ່າວນີ້, ຂໍຂອບອົກຂອບໃຈອີກເທື່ອໜຶ່ງມາຍັງການນຳກົມຊ່າງແສງ ທີ່ໄດ້ຊຸກຍູ້ປຸກລະດົມບັນດາກົມກອງທົ່ວເຫຼົ່າຮົບຊ່າງແສງພວກເຮົາ ໄດ້ມີຄວາມເຕີບໃຫຍ່ໄປພ້ອມໆກັບບັນດາເຫຼົ່າຮົບອື່ນໆ. ໃນນັ້ນ ກອງພັນ 588 ພວກເຮົາກໍແມ່ນກອງໜຶ່ງທີ່ເຮັດໜ້າທີ່ຮັບປະກັນຂ້າມຜ່ານຂົວຟູ, ຂ້າມຜ່ານແມ່ນ້ຳລຳເຊ ແລະ ພະນັກງານນັກຮົບທົ່ວກົມກອງພວກເຮົາກໍມີຄວາມພາກພູມໃຈ ແລະ ກະຫາກໍໄດ້ສິ້ນສຸດກ່ຽວກັບການຫັດແອບໄພພິບັດສາມກອງທັບ ລາວ ຫວຽດນາມ ກຳປູເຈຍ. ອັນນັ້ນແມ່ນຜົນງານຂອງກົມກອງຂອງພວກຂ້າພະເຈົ້າ. ທ້າຍນີ້ຂໍອວຍພອນໃຫ້ການນຳພັກລັດທຸກຂັ້ນຈົ່ງມີສຸຂະພາບເຂັ້ມແຂງ, ສືບຕໍ່ຊີ້ນຳນຳພາກອງທັບປະຊາຊົນລາວ ກໍຄືເຫຼົ່າຮົບຊ່າງແສງ ໃຫ້ມີຄວາມເຕີບໃຫຍ່ເຂັ້ມແຂງຂຶ້ນເລື້ອຍໆ. ຂໍຂອບໃຈ. ເຮົາ ພັນຕີ ນາງ ມາລີນາ ປັນຍາທອນ ຫົວໜ້າຮາກຖານສະຫະພັນແມ່ຍິງກອງພັນ 551 ເນື່ອງໃນໂອກາດວັນສ້າງຕັ້ງເຫຼົ່າຮົບຊ່າງແສງຄົບຮອບ 71 ປີ, ປີນີ້ເຮົາຕາງໜ້າໃຫ້ພະນັກງານນັກຮົບທົ່ວເຫຼົ່າຮົບຊ່າງແສງ ຮຸ່ນສືບທອດ ພ້ອມແລ້ວທີ່ຈະອຸທິດຕົນປະກອບສ່ວນຕັ້ງໜ້າເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ກໍຄືປັບປຸງເຫຼົ່າຮົບຊ່າງແສງ ພັດທະນາກ້າວຂຶ້ນເລື້ອຍໆ. ຖືເອົາໂອກາດດັ່ງກ່າວນີ້ ຂໍສະແດງຄວາມອວຍພອນໄຊມາຍັງຄະນະນຳກະຊວງປ້ອງກັນປະເທດ, ກໍຄືຄະນະນຳເຫຼົ່າຮົບຊ່າງແສງທຸກໆຂັ້ນ ຈົ່ງມີແຕ່ຄວາມຜາສຸກ, ຄວາມຈະເລີນ, ມີສຸຂະພາບແຂງແຮງ, ສືບຕໍ່ຊີ້ນຳນຳພາກອງທັບ ກໍຄືເຫຼົ່າຮົບຊ່າງແສງຂອງພວກເຮົາກ້າວຂຶ້ນເລື້ອຍໆ. ຂໍຂອບໃຈ. ຍາມໃດເຫຼົ່າຮົບຊ່າງແສງກໍຍົກສູງຄຳຂວັນທີ່ວ່າ ເຖິງເຫວຈະເລິກ, ພູຜາຈະສູງຊັນ, ແມ່ນ້ຳຈະກວ້າງໃຫຍ່, ປ່າດົງຈະຕຶບໜາ, ຖ້າມີເຫຼົ່າຮົບຊ່າງແສງຢູ່ບ່ອນນັ້ນ ຈະມີຄວາມສະດວກສະບາຍ. ຜ່ານຍານທາງ 71 ປີ ເຫຼົ່າຮົບຊ່າງແສງຍັງໄດ້ສືບຕໍ່ສ້າງຜົນງານດ້ານຕ່າງໆ ເພື່ອໃຫ້ມີເນື້ອໃນອັນເລິກເຊິ່ງ, ສາມາດສ້າງພະນັກງານສືບທອດປ່ຽນແທນໄດ້ຕາມລະດັບຄາດໝາຍທີ່ວາງໄວ້.